ໃນໂອກາດສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ວັນຊາດ 2 ທັນວາ ຄົບຮອບ 50 ປີນີ້, ສະຫາຍພັນເອກ ຄຳບົນ ໄຊລາວົງ ຮອງຜູ້ອຳນວຍການບໍລິສັດລັດວິສາຫະກິດພັດທະນາກະສິກຳ ອຸດສາຫະກຳ ບໍລິການ ແລະ ການຄ້າຂາອອກຂາເຂົ້າຈຳກັດ ໄດ້ສະແດງທັດສະນະຕໍ່ວັນດັ່ງກ່າວວ່າ. ເຮົາ ພັນເອກ ຄຳບົນ ໄຊລາວົງ ນະ ຮອງຜູ້ອຳນວຍການໃຫຍ່ ລັດວິສາຫະກິດພັດທະນາກະສິກຳ ອຸດສາຫະກຳ ແລະ ບໍລິການຂາອອກຂາເຂົ້າເນາະ. ຕະຫຼອດ 50 ປີນີ້ ເອີ້ນວ່າປະເທດລາວນີ້ນະ ເດີນຕາມເສັ້ນທາງທີ່ລົ້ມລຸກຄຸກຄານຫຼາຍເຕີບເນາະ ໃນໄລຍະພັດທະນາ ກໍພັດທະນາປະເທດຊາດ ແລະກໍປົກປັກຮັກສາປະເທດຊາດ ແລ້ວກໍໄລຍະຕໍ່ມາກໍພັດທະນາປະເທດຊາດ ແລະ ສ້າງສາປະເທດຊາດ ຖືວ່າເປັນໄລຍະໆມາ ຖືວ່າໄດ້ມີຄວາມຈະເລີນກ້າວໜ້າມາເປັນຂັ້ນໆເນາະ. ໂດຍສະເພາະແມ່ນໄລຍະທີ່ພັກ ແລະ ລັດຖະບານມີນະໂຍບາຍເປີດປະຕູສູ່ໂລກພາຍນອກ ເພື່ອສ້າງເສດຖະກິດຮ່ວມມືກັບຕ່າງປະເທດ. ສະນັ້ນ ໃນໄລຍະນີ້ ເສດຖະກິດຂອງລາວເຮົານີ້ກໍຄ່ອຍໆດີຂຶ້ນເນາະ. ເຖິງວ່າຍັງບໍ່ທັນຫຼຸດພົ້ນຈາກປະເທດດ້ອຍພັດທະນາ, ແຕ່ວ່າພວກເຮົາກໍມີຄວາມພູມໃຈເນາະ ທີ່ວ່າປະເທດຂອງພວກເຮົາກ້າວຂຶ້ນມາຮອດເຖິງປັດຈຸບັນນີ້ ຖືວ່າເປັນປະເທດທີ່ມີຄວາມກ້າວໜ້າຫຼາຍສົມຄວນ. ສາກົນໄດ້ຈັດໃຫ້ເປັນປະເທດທີ່ໜ້າຢູ່, ປະເທດສະຫງົບ, ປະເທດທີ່ມີເຮືອນຊານຢູ່ດ້ວຍຕົວເອງ ອັນດັບໜຶ່ງໃນໂລກນີ້ ກໍຖືວ່າພູມໃຈເນາະ, ໄດ້ມີຄວາມພູມໃຈຕໍ່ສະພາບການພັດທະນາຂອງປະເທດຊາດ ໃຕ້ການນຳພາຂອງພັກ ແລະ ລັດຖະບານ ສປປ ລາວເນາະ. ຫຼືວ່າໃນໂອກາດວັນສະຖາປະນາ ສປປ ລາວ ຄົບຮອບ 50 ປີ ເຮົາຮູ້ສຶກພາກພູມໃຈ, ມີຄວາມດີໃຈ, ຂໍອວຍໄຊ ຖືໂອກາດນີ້ອວຍໄຊໃຫ້ພອນແກ່ການນຳພັກລັດທຸກທ່ານ, ຈົ່ງມີສຸຂະພາບເຂັ້ມແຂງ, ແຂງແຮງ, ສືບຕໍ່ຊີ້ນຳນຳພາການປະຕິວັດລາວໃຫ້ກ້າວຂຶ້ນ ຈະເລີນຮຸ່ງເຮືອງ ແລະ ກໍມີຄວາມຍືນຍົງຕະຫຼອດໄປເນາະ. ອວຍພອນໃຫ້ການນຳກະຊວງປ້ອງກັນປະເທດ ພ້ອມດ້ວຍພັນນາຍ ແລະ ພົນທະຫານ ຜູ້ທີ່ຢູ່ເຂດທຸລະກັນດານ ພວມປະຕິບັດໜ້າທີ່ ຈົ່ງມີສຸຂະພາບເຂັ້ມແຂງ,